ະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງແນວລາວສ້າງຊາດ ປາຖະກະຖາວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີ ແລະ ເຊື່ອມຊຶມນິຕິກຳສຳຄັນຂອງພັກ. ທ່ານຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມສະຫະກອນຈາກສາທາລະນະລັດສັງຄົມນິຍົມຫວຽດນາມ. ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນຂອງສະຖາບັນຄົ້ນຄວ້າຈີນ ແລະ ໂລກຮ່ວມສະໄໝວິທະຍາໄລຮົງກົງ. ສູນກາງແນວລາວສ້າງຊາດ ແລະ ໂຮງຮຽນວັດທະນະທຳຊົນເຜົ່າກອງທັບ ຈັດກິດຈະກຳປູກຕົ້ນໄມ້. ເນື້ອໃນຈະເປັນຄືແນວໃດ ເຮົາໄປຕິດຕາມຮັບຊົມ. ຄະນະພັກສູນກາງແນວລາວສ້າງຊາດ ໄດ້ຈັດພິທີປາຖະກະຖາວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີ ແລະ ເຊື່ອມຊຶມນິຕິກຳສຳຄັນຂອງພັກຈຳນວນໜຶ່ງ, ຊຶ່ງພິທີໄດ້ຈັດຂຶ້ນໃນອາທິດທີ່ຜ່ານມາ ຢູ່ສູນກາງແນວລາວສ້າງຊາດ, ໂດຍໃຫ້ກຽດເປັນປະທານພິທີຂອງສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ, ມີຄະນະປະຈຳພັກ, ຮອງປະທານ, ກຳມະການພັກ ແລະ ສະມາຊິກພັກ, ພະນັກງານທັງໝົດເຂົ້າຮ່ວມ. ສະຫາຍ ຄຳໄຫຼ ສີປະເສີດ ໄດ້ຫວນຄືນຄວາມເປັນມາ, ການກຳເນີດເຕີບໃຫຍ່, ຜົນງານ ແລະ ມູນເຊື້ອການກໍ່ສ້າງພັກພະນັກງານ, ຊຶ່ງບາງຕອນໄດ້ກ່າວວ່າ, ຕະຫຼອດໄລຍະ 70 ປີ ບົນເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງວຽກງານຈັດຕັ້ງກໍ່ສ້າງພັກພະນັກງານຂອງຄະນະຈັດຕັ້ງສູນກາງພັກ, ກໍຄືຂະແໜງຈັດຕັ້ງແຕ່ສູນກາງລົງຮອດທ້ອງຖິ່ນ, ນັບແຕ່ໄດ້ສ້າງຕັ້ງຂຶ້ນຈົນເຖິງປັດຈຸບັນ, ບໍ່ວ່າໃນເງື່ອນໄຂ ແລະ ສະພາບແວດລ້ອມໃດກໍຕາມ, ການນຳຂອງຄະນະຈັດຕັ້ງສູນກາງພັກແຕ່ລະລຸ້ນ, ແຕ່ລະສະໄໝ ລ້ວນແຕ່ໄດ້ສຸມທຸກເຫື່ອແຮງສະຕິປັນຍາ ເອົາໃຈໃສ່ຊີ້ນຳນຳພາພະນັກງານ, ສະມາຊິກພັກແບກຫາບໜ້າທີ່ວຽກງານທີ່ພັກ ແລະ ປະຊາຊົນມອບໝາຍໃຫ້, ເປັນເສນາທິການຄົ້ນຄວ້າການກໍ່ສ້າງພັກທາງດ້ານການຈັດຕັ້ງ ແລະ ບຸກຄະລາກອນ, ປະກອບສ່ວນເຮັດໃຫ້ການຈັດຕັ້ງພັກ, ຖັນແຖວສະມາຊິກພັກ, ພະນັກງານມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆມາ. ພ້ອມກັນນີ້, ສະຫາຍຍັງໄດ້ນຳເອົາບາງເນື້ອໃນຈິດໃຈທີ່ສຳຄັນ, ຄຳເວົ້າທີ່ໜັກແໜ້ນໃນບົດສຸນທອນພົດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ທອງລຸນ ສີສຸລິດ ທີ່ກ່າວໃນພິທີສະເຫຼີມສະຫຼອງວັນສ້າງຕັ້ງວັນດັ່ງກ່າວ. ໃນໂອກາດນີ້, ສະຫາຍ ສຸລິປັນຍາ ລາຊະສົມບັດ ກຳມະການພັກ, ຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານຄຳແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ສະບັບເລກທີ 28/ຂຈສພ ລົງວັນທີ 14 ກຸມພາ 2025 ແລະ ໄດ້ຮັບຟັງແຈ້ງການແນະນຳຂອງຄະນະໂຄສະນາອົບຮົມສູນກາງພັກ ເລກທີ 30/ຂຈສພ ລົງວັນທີ 29 ເດືອນ 5 2025 ເລື່ອງການຈັດຕັ້ງປາຖະກະຖາມູນເຊື້ອວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ຈາກສະຫາຍ ນາງ ແພງພັນ ພູຜາພອນ ກຳມະການປະຈຳພັກ, ຫົວໜ້າກົມໂຄສະນາ, ໄດ້ຮັບຟັງມະຕິຕົກລົງຂອງຄະນະປະຈຳພັກສູນກາງແນວລາວສ້າງຊາດ ເລກທີ 20/ຂປຈ ລົງວັນທີ 4 ເດືອນ 6 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການປະເມີນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຂອງສູນກາງແນວລາວສ້າງຊາດ ແລະ ຂໍ້ຕົກລົງເລກທີ 159/ຂປຈ ລົງວັນທີ 5 ເດືອນ 6 ປີ 2025 ວ່າດ້ວຍການແຕ່ງຕັ້ງທ່ານ ໄມສຸກ ສອນຕຸໄຈ ຫົວໜ້າພະແນກ ຂຶ້ນເປັນຮອງຫົວໜ້າຫ້ອງການສູນກາງແນວລາວສ້າງຊາດ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມສະຫະກອນຈາກສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 9 ມິຖຸນາ 2025 ນີ້, ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະມາຄົມສະຫະກອນສາທາລະນະລັດສັງຄົມນິຍົມຫວຽດນາມ, ຊຶ່ງນຳພາຄະນະໂດຍທ່ານນາງ ອານິດ ສີວິໄສ ໃນນາມປະທານບໍລິສັດ ທະແວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ແລະ ປະທານໂຄງການນາຕານກະສິກຳສະອາດ, ມີບັນດາຜູ້ຊ່ຽວຊານຈາກສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມທີ່ສູນກາງແນວລາວສ້າງຊາດ. ໃນໂອກາດນີ້, ທ່ານ ອານິດ ສີວິໄສ ໄດ້ລາຍງານໃຫ້ຮູ້ວ່າ ໂຄງການນາຕານກະສິກຳສະອາດຄົບວົງຈອນ ໄດ້ເລີ່ມຈັດຕັ້ງແຕ່ປີ 2018 ໂດຍໃຊ້ແຫຼ່ງທຶນຄອບຄົວຮ່ວມກັບປະຊາຊົນ ພາຍໃຕ້ບ້ານນາຕານ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີ 2022 ພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ ໄດ້ຮ່ວມມືກັບໂຄງການຂອງບໍລິສັດ ໂດຍນຳໃຊ້ຊ່ຽວຊານຈາກປະເທດເພື່ອນບ້ານ ເພື່ອທົດລອງວິໄຈການເພາະພັນກັບວິທີການລ້ຽງກຸ້ງນ້ຳຈືດ, ທົດລອງວິທີການແປຮູບຜະລິດຕະພັນກະສິກຳສິນຄ້າໂອດອບ ແລະ ທົດລອງວິທີແປຮູບໝາກໄມ້ໃຫ້ໝາກ ຈຳນວນ 48 ຊະນິດ. ໃນວັນທີ 1 ເດືອນ 6 ປີ 2024 ໂຄງການຂອງພວກເຮົາໄດ້ດຳເນີນການທົດລອງລົງປູກພືດພັນຕ່າງໆ ເປັນຕົ້ນ ຕົ້ນໝາກກ້ຽງໃຫຍ່, ໝາກພຸກ ຈຳນວນ 1,200 ຕົ້ນ, ຕົ້ນອະງຸ່ນຂາວ 1,000 ຕົ້ນ, ຕົ້ນອະງຸ່ນແດງ 1,000 ຕົ້ນ, ຕົ້ນດອກທຽນຫຼີ່ 1,000 ຕົ້ນ, ຕົ້ນໝາກນອດ ແລະ ຕົ້ນໝາກພ້າວ ຈຳນວນ 300 ຕົ້ນ, ຕົ້ນໝາກສີດາ 1,000 ຕົ້ນ, ຕົ້ນໝາກນາວ 100 ຕົ້ນ, ຕົ້ນຫົວສີໄຄຍີ່ປຸ່ນ 500 ຕົ້ນ, ພ້ອມຜັກຄົວເຮືອນຊະນິດຕ່າງໆ. ໃນນັ້ນ, ພວກເຮົາຍັງໄດ້ປູກຜັກສະໝຸນໄພ ຄື ຜັກຕົ້ນຫອມຝຣັ່ງ, ເປັນຜັກທີ່ມີລາຄາສູງ, ເປັນທີ່ຕ້ອງການຂອງຕະຫຼາດໃນຫຼາຍພາກພື້ນອາຊີ, ໂດຍສະເພາະປະເທດຍີ່ປຸ່ນ ແລະ ປະເທດຈີນ. ຜ່ານການທົດລອງພາຍໃນໄລຍະ 1 ປີທີ່ຜ່ານມາ, ເຫັນວ່າຜົນຜະລິດແມ່ນດີ, ມີຄຸນນະພາບປອດສານ, ໂດຍການນຳໃຊ້ເຕັກນິກວິຊາການເຮັດກະສິກຳຈາກຊ່ຽວຊານຫວຽດນາມ, ເຫັນວ່າທາງໂຄງການສາມາດປູກ ແລະ ເກັບກ່ຽວຜົນຜະລິດໄດ້ໄວຂຶ້ນສອງເທົ່າ, ໂດຍບໍ່ໃຊ້ເຄມີເລັ່ງທຽບກັບການຜະລິດທີ່ຜ່ານມາ. ໃນເດືອນມິຖຸນາປີ 2025 ນີ້, ທາງບໍລິສັດ ແລະ ຝ່າຍກຸ່ມສະຫະກອນໄດ້ເລີ່ມລົງມືເຮັດການຜະລິດຄົບວົງຈອນ, ເລີ່ມຕົ້ນຄືການປູກໄມ້ໃຫ້ໝາກ ຄື ໝາກນອດຫວານຈຳນວນ 10 ເຮັກຕາ, ໂດຍຄາດຄະເນວ່າພາຍໃນ 3 ຫາ 4 ເດືອນສາມາດເກັບກ່ຽວຜົນຜະລິດໄດ້. ນອກຈາກທາງໂຄງການຈະຮ່ວມມືກັບຊ່ຽວຊານຈາກປະເທດຫວຽດນາມແລ້ວ, ໂຄງການຍັງໄດ້ຮັບເຊີນຈາກອົງການຈັດຕັ້ງສາກົນເປັນຕົ້ນ ອົງການ NX Office ຊຶ່ງເປັນໜຶ່ງອົງການພາຍໃຕ້ FAO ຫຼື Food for and Agriculture Organization ເປັນອົງການລະຫວ່າງປະເທດດ້ານຂ່າວສານການຕະຫຼາດ ແລະ ບໍລິການເຜີຍແຜ່ແນວດ້ານເຕັກນິກຂອງສິນຄ້າສັດນ້ຳ ແລະ ກະສິກຳການປະມົງແຫ່ງອາຊີ ແລະ ປາຊີຟິກ ໃຫ້ເຂົ້າຮ່ວມການປະຊຸມໃນຖານະເປັນຜູ້ສັງເກດການ, ເປັນໜຶ່ງໃນໂຄງການຕົວແທນຈາກປະເທດລາວ ທີ່ທາງອົງການໄດ້ໃຫ້ການສະໜັບສະໜູນດ້ານວິຊາການ ແລະ ເຊື່ອມໂຍງການຜະລິດການຈຳໜ່າຍ, ພ້ອມທັງຍັງໄດ້ເຊື້ອເຊີນໂຄງການເຮົາເຂົ້າຮ່ວມພາຄີ, ແຕ່ເນື່ອງຈາກວ່າຍັງມີຂໍ້ຫຍຸ້ງຍາກຫຼາຍຢ່າງ ເປັນຕົ້ນ ໂຄງການນີ້ແມ່ນໂຄງການເອກະຊົນທັງໝົດ, ດັ່ງນັ້ນຈຶ່ງຕ້ອງມີພາກລັດຊ່ວຍຊີ້ແນະໃຫ້ທິດທາງ ຈຶ່ງຈະພາໃຫ້ເກີດຜົນສຳເລັດ. ດ້ວຍເຫດນັ້ນ, ທາງໂຄງການຂອງພວກເຮົາຈຶ່ງສະເໜີມາຍັງພາກລັດ ເພື່ອຊ່ວຍຊີ້ນຳນຳພາໃຫ້ພວກເຮົາກ້າວໄປສູ່ຄວາມສຳເລັດໃນການຜະລິດກະສິກຳເປັນເຄື່ອງບໍລິໂພກ ເພື່ອຫຼຸດຜ່ອນການນຳເຂົ້າ ແລະ ສົ່ງເສີມການບໍລິໂພກອາຫານທີ່ມີຄຸນນະພາບ, ພ້ອມທັງຊຸກຍູ້ສົ່ງເສີມການຮ່ວມມືກັບກຸ່ມສະຫະກອນສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ສຳເລັດຕາມແຜນການ ແລະ ເປົ້າໝາຍທີ່ວາງໄວ້. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນຂອງສະຖາບັນຄົ້ນຄວ້າຈີນ ແລະ ໂລກຮ່ວມສະໄໝວິທະຍາໄລຮົງກົງ. ໃນວັນທີ 10 ມິຖຸນາ 2025 ນີ້, ທ່ານ ດຣ. ຈັນເພັງ ສຸດທິວົງ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນສະຖາບັນຄົ້ນຄວ້າຈີນ ແລະ ໂລກຮ່ວມສະໄໝ ມະຫາວິທະຍາໄລຮົງກົງ ນຳໂດຍທ່ານ ຫຼີ ເຊິນ ຫົວໜ້າສະຖາບັນຄົ້ນຄວ້າຈີນ ແລະ ໂລກຮ່ວມສະໄໝ ມະຫາວິທະຍາໄລຮົງກົງ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມ ແລະ ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດເຂົ້າຮ່ວມ. ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຕ້ອນຮັບຄະນະທີ່ມາຢ້ຽມຢາມດ້ວຍຄວາມອົບອຸ່ນ. ພ້ອມດຽວກັນນັ້ນ, ທັງສອງຝ່າຍໄດ້ລາຍງານສະພາບໃຫ້ຮັບຊາບພິທີຄັ້ງນີ້ ເພື່ອເປັນການເພີ່ມທະວີການປຶກສາຫາລືໃນຂອບເວທີປາໄສອາຊຽນ-ຈີນ, ແລກປ່ຽນທັດສະນະລະຫວ່າງນັກຄົ້ນຄວ້ານຳກັນ ແລະ ຮັດແໜ້ນຄວາມສາມັກຄີໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ສະຖາບັນດັ່ງກ່າວມີບົດບາດສຳຄັນໃນການສຶກສາຄົ້ນຄວ້າການປົກຄອງຂອງຈີນ, ແລະ ໂລກຮ່ວມສະໄໝ, ມີຄວາມມຸ່ງຫວັງທີ່ຈະສຶກສາການປ່ຽນແປງ ແລະ ການຫັນປ່ຽນຂອງໂລກໃນປັດຈຸບັນ, ໂດຍສຸມໃສ່ສຶກສາຄົ້ນຄວ້າໃນຫຼາຍຂົງເຂດ ປະກອບມີ ການປະຕິຮູບດ້ານເສດຖະກິດ ແລະ ການເງິນ, ການເມືອງການປົກຄອງ, ວິວັດທະນາການ, ການຫັນປ່ຽນຮຸ່ນຄົນ ແລະ ການປ່ຽນແປງພູມສາດການເມືອງ. ນອກຈາກນັ້ນ ຍັງເນັ້ນໜັກໃສ່ການພົວພັນຮ່ວມມືກັບຕ່າງປະເທດອີກດ້ວຍ. ໃນທ້າຍປີ 2024 ສູນດັ່ງກ່າວໄດ້ເປັນເຈົ້າພາບຈັດເວທີປາໄສອາຊຽນ-ຈີນເປັນຄັ້ງທຳອິດ ແລະ ໄດ້ຮັບໝາກຜົນຢ່າງຈົບງາມ, ໂດຍມີນັກວິຊາການພາກລັດຖະບານ ແລະ ຜູ້ຕາງໜ້າພາກເອກະຊົນຈາກພາກພື້ນ ແລະ ສາກົນ. ພ້ອມກັນນີ້, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບຄວາມເປັນໄປໄດ້ໃນການແລກປ່ຽນການຝຶກອົບຮົມໄລຍະສັ້ນໃນຕໍ່ໜ້າຕື່ມອີກ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງແນວລາວສ້າງຊາດ ແລະ ໂຮງຮຽນວັດທະນະທຳຊົນເຜົ່າກອງທັບ ຈັດກິດຈະກຳປູກຕົ້ນໄມ້. ວັນທີ 9 ມິຖຸນາ 2025 ສູນກາງແນວລາວສ້າງຊາດ ແລະ ໂຮງຮຽນວັດທະນະທຳຊົນເຜົ່າກອງທັບ ກະຊວງປ້ອງກັນປະເທດ ໄດ້ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ຄົບຮອບ 45 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ ໂດຍການເຂົ້າຮ່ວມຂອງທ່ານສາດສະດາຈານ ປະລິນຍາເອກ ອອດ ພົງສະຫວັນ ຮອງປະທານສູນກາງແນວລາວສ້າງຊາດບໍ່ປະຈຳການ, ມີທ່ານພັນເອກ ປະລິນຍາເອກ ສະແຫວງ ແດນນາມົນ ຫົວໜ້າການເມືອງໂຮງຮຽນວັດທະນະທຳຊົນເຜົ່າກອງທັບ, ທ່ານນາງ ວິໄລວອນ ຈັນທະລາຕີ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງເມືອງໄຊເສດຖາ, ພ້ອມດ້ວຍທ່ານປະທານແນວລາວສ້າງຊາດເມືອງໄຊເສດຖາ, ມີບັນດາທ່ານຄະນະພັກ, ຄະນະບັນຊາ, ຕະຫຼອດຮອດພະນັກງານ, ນັກຮົບ, ຄູອາຈານ, ນ້ອງນັກຮຽນ ແລະ ພະນັກງານສູນກາງແນວລາວສ້າງຊາດເຂົ້າຮ່ວມ. ໂອກາດນີ້, ທ່ານສາດສະດາຈານ ປະລິນຍາເອກ ອອດ ພົງສະຫວັນ ໄດ້ມີຄຳເຫັນຕໍ່ພິທີ, ຊຶ່ງມີບາງເນື້ອໃນວ່າ ກິດຈະກຳປູກຕົ້ນໄມ້ຄັ້ງນີ້ ແມ່ນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ, ຄັ້ງທີ 9 ວ່າດ້ວຍການເພີ່ມເນື້ອທີ່ທີ່ປົກຫຸ້ມສີຂຽວໃນທົ່ວປະເທດ ໃຫ້ກວມອັດຕາສ່ວນ 70 ສ່ວນຮ້ອຍ, ພ້ອມທັງເປັນການຟື້ນຟູ ແລະ ປົກປັກຮັກສາສະພາບແວດລ້ອມທາງທຳມະຊາດ ໃຫ້ມີຄວາມຂຽວສົດງົດງາມ, ຊຸ່ມຊື່ນ, ອຸດົມສົມບູນ, ທັງເປັນການຊ່ວຍຕ້ານໄພທຳມະຊາດ ແລະ ຫຼຸດຜ່ອນຜົນກະທົບທີ່ເກີດຈາກໄພພິບັດທາງທຳມະຊາດ. ເວົ້າລວມເວົ້າສະເພາະ ແມ່ນການຈັດຕັ້ງປະຕິບັດຕາມທິດຊີ້ນຳຂອງຄະນະປະຈຳສູນກາງແນວລາວສ້າງຊາດ, ໃຫ້ບັນດາທ່ານກຳມະການສູນກາງແນວລາວສ້າງຊາດ ແລະ ທີ່ປຶກສາ ຫັນລົງຮ່ວມກັບຮາກຖານໃນການຈັດຕັ້ງກິດຈະກຳປູກຕົ້ນໄມ້ ໃຫ້ເປັນຂະບວນການຟົດຟື້ນ, ມີຄວາມສາມັກຄີ, ມີຄວາມໝາຍ, ມີບັນຍາກາດຟົດຟື້ນ ແລະ ມີຜົນສຳເລັດອັນຈົບງາມ. ພ້ອມນີ້, ທ່ານຮອງປະທານສູນກາງແນວລາວສ້າງຊາດບໍ່ປະຈຳການ ໄດ້ມອບຕົ້ນໄມ້ດູ່ 10 ຕົ້ນ, ຝຸ່ນຄອກ 10 ເປົາ, ອຸປະກອນບົວລະບັດຕົ້ນໄມ້ ແລະ ເງິນຈຳນວນ 20 ລ້ານກີບ ໃຫ້ໂຮງຮຽນວັດທະນະທຳຊົນເຜົ່າກອງທັບ. ຈາກນັ້ນ, ບັນດາທ່ານທີ່ເຂົ້າຮ່ວມໄດ້ພ້ອມກັນປູກຕົ້ນໄມ້ຮ່ວມກັນ ເພື່ອເປັນສັນຍະລັກແຫ່ງຄວາມຮ່ວມມື ແລະ ຄວາມສາມັກຄີທີ່ແໜ້ນແຟ້ນ ລະຫວ່າງສູນກາງແນວລາວສ້າງຊາດ ແລະ ໂຮງຮຽນວັດທະນະທຳຊົນເຜົ່າກອງທັບ ກະຊວງປ້ອງກັນປະເທດ ແລະ ໄດ້ຢ້ຽມຢາມຫໍພັກນັກຮຽນ ໂຄງການກໍ່ສ້າງອາຄານຮຽນຕື່ມອີກ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ. ມື້ນີ້ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.